ກັບສະຫວັດດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ນີ້ ປ້າເດີຄ່ະ ຊື້ມາ ຊື້ເຫັດປວກເດີ ນີ້ເພິ່ນໄປຊື້ຢູ່ບ້ານຊະ ບ້ານຄຳກົບບໍ? ບ້ານຄຳກົບ ບ້ານແກງໄຄ ມີສອງສາມບ້ານ ແລ້ວເພິ່ນວ່າຊິເອົາໄປຂາຍຕະຫຼາດແລງເນາະ ຂາຍຕະຫຼາດແລງ ເຫັດຖົງເທົ່າໃດນີ້? ເຫັດຖົງລະ 50 ພັນ ອໍ 50 ພັນ ໂລໜຶ່ງ 120,000 ແພງໃດເຫັດປວກເນາະ ໂອ້ຍ ແຕ່ຫຼອກພຸ້ນນະ ຫຼອກພຸ້ນ ນີ້ແຫຼະພີ່ນ້ອງເອີຍ ເພິ່ນວ່າເພິ່ນຊິເອົາມາເຮັດຖົງ ແລ້ວເພິ່ນໄປຊື້ເຂົ້າມາ ແລ້ວເພິ່ນມາເຮັດຖົງເນາະ ແລ້ວເພິ່ນຊິເອົາໄປຂາຍຕໍ່ຢູ່ຕະຫຼາດພຸ້ນແຫຼະ ຕະຫຼາດເຊໂນພຸ້ນແຫຼະພີ່ນ້ອງເອີຍ ຕາມແຕ່ມັນໄດ້ອອກແລ້ວນະ ແມ່ວ່ານະ ເກັບນະມ່ວນໆ ໄປເກັບເຫັດ ໄປເຫັນແລ້ວ ຖົງລະເຄິ່ງໂລນະປະ ອັນຈຸ່ມມາລີລະເຮັດຖົງລະໂລເນາະ ລະສອງຖົງ ສາມຖົງ ຈຸ່ມມາລີລະເຮັດສາມຖົງ ເຮັດຖົງໂລລະແສນ ເປັນໂລເນາະ ໝູປີ້ງນີ້ນະ. ເພື່ອເພິ່ນບໍ່ໄດ້ເລືອກເນາະ ໄປເອົາມາແລ້ວກໍເອົາໂລ ສອງຖົງ ຊິງ ຕິດຊິງ. ມັນເປັນຖົງງາມນະ ເລືອກຈອກໄວ້ປະມານ 2 ໂລ ຫຼືເປັນຖົງລະໂລ ເປັນສອງ ໂລ ໂລໄປນັ້ນຂາຍບ່ອນເຂົາລວຍນັ້ນແຫຼະ ຖົງໄວ້ເພິ່ນຊິໃສ່ໃບອັນນັ້ນ ໃບສົມ ໃບນະໂມ ພີ່ນ້ອງເອີຍ ເພື່ອວ່າຂ້າວໄປແກງກໍຕ້ອງເອົາອັນນີ້ໃສ່ນຳ. ນີ້ເຮັດຖົງລະຈັກຖົງລະ ສອງ ສີ່ ຫ້າແລ້ວເນາະ ຫ້າຖົງແລ້ວ. ໂອ້ ໂຕນີ້ໂຕມັນມົນ ເອົາໄວ້ແກງ ໄດ້ກຳໄລແພງ. ໄລສົດໂລດແຫຼະ ເອົາລົງນັ້ນເລີຍ ໃນເຫັດປວກເນາະ. ນີ້ເດີ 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 ຖ້າລາວໄດ້ຂາຍເຫັດລະກ່ອນໝູ່ລາວໄດ້ເອນີ້ແຫຼະ ເຂົາບອກເລີຍ. ເຫັດປວກມີແຕ່ຂາໃຫຍ່ໆນີ້ ງາມແທ້. ຈັກເລັກຈັກໜ້ອຍເດີ. ໄປນີ້ກໍແວ່ຂາຍໃນໄມ້ບໍ່ເຮີ້ຍ ຄົນລວຍ. ສົມພັດນີ້ເຂົາກໍຊື້ໄດ້ເນາະ ແຫຼະ ໄປຂາຍໃນໄມ້. ວ່າມັນຈັກມັນຢູ່ຫຼືບໍ່ເນາະ ເນາະ ເຮົາກໍບໍ່ເວົ້າແຫຼະ. ຂີດນີ້ປະ ປະ ປະ ໄດ້ສ່ຳໃດກໍເຂົາເອົາຢູ່ດອກ ມັນພີ່ນ້ອງນະ ບານໂກະເກະມັນນະ ຫັດມາໂລດ ເທື່ອຈະຂາຍຫັ້ນ ພວກງາມເດີ ທີມມັນຫັ້ນ ມີແຕ່ຫຼອກຈູມມັນພີ່ນ້ອງ. ຈູມງາມໆ ນີ້ໆ ນີ້ໆ ແມ່ນຫຍັງເດ້ເນາະ. ໂອ້ ຂາໃຫຍ່ ໄດ້ໃບຕິ້ວມາ ເອົາມາໃບຕິ້ວ ໃບຕິ້ວເອົາບໍ່ ເອົາມາໂລດໃບຕິ້ວນະ ຫຍັງ. ນີ້ຢູ່ໃນລົດ. ເຫັດປວກ ຄືຂາຍຖົງ 50 ນີ້ຖົງ 50 ພັນ 50 50. ນີ້ເພິ່ນຂາຍໃສ່ຖົງຮຽບຮ້ອຍ ໄດ້ 14 ຖົງ. ກໍໂອເຄພີ່ນ້ອງ ເພິ່ນກໍຊິຮ່າຍຖົງໃສ່ຖົງຮຽບຮ້ອຍເນາະ ເພິ່ນກໍຊິໄປຂາຍຢູ່ຕະຫຼາດເຊໂນເນາະ ຊິໄປແດນນີ້ແຫຼະ ໄປຕະຫຼາດແລງພີ່ນ້ອງ ໄປຂາຍກະ ເຫັດປວກກະຫຼາຍເຕີບພີ່ນ້ອງເອີຍ ຖົງລະ 50 ພັນກີບພີ່ນ້ອງ ເປັນເງິນໄທເຮົາກໍປະມານເທົ່າໃດ 100 ໜຶ່ງກະ 25 ເນາະ 100 ປາຍນີ້ແຫຼະພີ່ນ້ອງ 100 ປາຍນີ້ເນາະພີ່ນ້ອງເນາະ. ກະໂອເຄພີ່ນ້ອງ ຄລິບນີ້ກະຊິຈົບລົງພຽງສ່ຳນີ້ເນາະ ແຕ່ກະຢ່າລືມຝາກກົດໄລ ກົດຕິດຕາມ ກົດແຊໃຫ້ນ້ອງຫຼາຍໆເດີ.